ພີ່ນ້ອງ ໝໍ້ໂພດແຫຼະ. ເພາະວ່າຕອນນັ້ນ ຕອນຂ້ອຍໃສ່ປາແດກກັບເຄື່ອງໃນໄກ່ລົງນະ ຂ້ອຍຊິແກງອັນ ເຄື່ອງໃນໄກ່ອັນ ໃສ່ຜັກຕຳລິງກັບຜັກໄຊ. ອັນ ຂ້ອຍຢາກກິນຂົມໆໜ້ອຍໆໜຶ່ງ ມີຜັກຕຳລິງ ຜັກໄຊຢູ່ນະກະ. ໝໍ້ໂພດອີ່ຫຼີເລີຍ. ຂ້ອຍຕຳໝາກພິກໃສ່ ແລ້ວຂ້ອຍເອົາປາແດກນີ້ແຫຼະໃສ່. ຂ້ອຍຍັງບໍ່ໃສ່ຜົງຊູລົດໃດ໋. ດຽວຂ້ອຍຊີມເບິ່ງກ່ອນວ່າ ແຊບແລ້ວ ບໍ່ຕ້ອງໃສ່ຜົງຊູລົດເລີຍ. ແລ້ວກໍຫຼັງຈາກນັ້ນ ກໍໃສ່ຜັກຕຳລິງ ຜັກໄຊລົງນຳກັນຈ້າ. ຜັກອີ່ຕູ່ຂ້ອຍຊື້ມາໄວ້ໃນຕູ້ເຢັນຢູ່ເບິ່ງ. ອັນນີ້ຂ້ອຍຊື້ມາໄດ້ນຳອີ່ຕູ່. ມາກິນນຳກັນເດີຈ້າ.